ຮູ້ສຶກແບບນັ້ນແລ້ວ ເຂົາມີຫົວໃຈ. ຄົນຂອງເຂົາແຕ່ລະຄົນຕ້ອງມີຄຸນນະພາບ, ຕ້ອງມີຄວາມກ້າຫານ, ຕ້ອງມີຄວາມເສຍສະຫຼະ, ຕ້ອງມີຄວາມສະຫຼາດ. ພາກັນຜະລິດໂດຣນ ແລ້ວປະກາດຈະສົ່ງໂດຣນນັ້ນອອກຂາຍທົ່ວໂລກ ເປັນອາວຸດ, ເປັນອາວຸດທີ່ຈະສົ່ງຂາຍ ໃຊ້ເທັກໂນໂລຢີ AI ແລ້ວກໍໃຊ້ການຝຶກ. ຄົນຢູເຄຣນນີ້ຝຶກໃຊ້ໂດຣນນີ້ຄ່ອງແຄ້ວກວ່າຫຼາຍຄົນໃນໂລກນີ້. ເຮັດສົງຄາມເດ້ ໃຊ້ໂດຣນນ້ອຍໆ ໃຊ້ໂດຣນຫຼິ້ນ ກາຍມາເປັນໂດຣນສົງຄາມໄດ້ ເປັນເອຊັງຕີຍົງຂອງໂລກ ວ່າຊັ້ນໄປ. ຫຼັງຈາກໂດນັລ ທຣຳ ພັດທະນາດ້ວຍຕົວເອງນັ້ນແຫຼະ, ພັດທະນາຕົວເອງ, ບໍ່ຕ້ອງຫວັງເພິ່ງຜູ້ໃດ, ບໍ່ຕ້ອງຫວັງເພິ່ງທຣຳ, ບໍ່ຕ້ອງຫວັງເພິ່ງອີ່ຫຍັງ, ແຕ່ຢູໂຣບເຂົາຊ່ອຍຢູ່ແລ້ວ, ເຂົາໃຫ້ການເງິນການທອງຢູ່ແລ້ວ, ອາວຸດເຂົາກໍໃຫ້ຢູ່ແລ້ວ, ແຕ່ວ່າເທັກນິກ ແຕ່ກ່ອນນະ ຢູໂຣບເອົາຢູເຄຣນໄປຝຶກ ໃຫ້ຄວາມຮູ້ເຂົາ ເຮັດສົງຄາມແບບຢູໂຣບ ແບບນາໂຕ, ແຕ່ມັນບໍ່ໄດ້ຜົນ, ເປັນການເສຍຫາຍຊ້ຳອີກ. ເຮັດແບບນາໂຕ ເພາະວ່ານາໂຕມີກຳລັງຫຼາຍເດ້ ມີອາວຸດຫຼາຍເດ້ ມັນໄດ້ແນວນັ້ນນະ. ແຕ່ວ່າຜູ້ມີກຳລັງນ້ອຍນີ້ ຊິໄປເຮັດແບບນາໂຕ ມັນເຮັດບໍ່ໄດ້. ຢູເຄຣນຈຶ່ງມາປັບກົນລະຍຸດນັ້ນ ກາຍເປັນໝິ່ນ. ເວລາປົກປ້ອງຕົວເອງໄດ້ແລ້ວ ລຸກກັບ ລຸກກັບ ທະຍານກັບ ແບບສິງ ແບບພະຍາສິງ ໄລ່ລ່າແບບພະຍາສິງ ພະຍາເສືອ ເປັນສອງສີ. ຕອນປົກປ້ອງຕົວເອງກາຍເປັນໝິ່ນ, ຕອນບຸກກາຍເປັນພະຍາສິງ ພະຍາເສືອ. ຊ່ຽວຊານໂຕນັ້ນ ຟາດກັບພີ່ນ້ອງ. ຣັດເຊຍຖະຫຼົ່ມມາໃສ່ກຸງກຽບນີ້ ບໍ່ເງີຍຫົວກໍຊິບໍ່ຂຶ້ນ. ດັ່ງນັ້ນ ຢູເຄຣນຟາດກັບ 500 ລຳເຖິງ 600 ລຳ ຖະຫຼົ່ມເຂົ້າໄປກຸງມອສກູ ເສຍຫາຍໜັກພີ່ນ້ອງ. ໂຮງງານໄຟຟ້າ, ນ້ຳມັນ, ສະໜາມບິນ ເອົາຢູ່ແບບນີ້. ນຳສົງຄາມເຂົ້າໄປເມືອງຣັດເຊຍຫຼາຍໆ ໃນແນວໜ້ານັ້ນປົກປ້ອງຕົວເອງໄວ້, ແຕ່ທາງແນວຫຼັງຂອງຣັດເຊຍນັ້ນຕ້ອງຈັດການ ເພື່ອໃຫ້ປະຊາຊົນນັ້ນທົນບໍ່ໄຫວ. ຖ້າຈະມາເອົາຕັ້ງແຕ່ລະບຽບ ຣັດເຊຍນີ້ຖະຫຼົ່ມບ້ານ, ຖະຫຼົ່ມເມືອງ, ຖະຫຼົ່ມໂຮງຮຽນ. ແຕ່ຝ່າຍຢູເຄຣນນີ້ຫຼີກລ່ຽງໂຮງຮຽນ, ຫຼີກລ່ຽງບ່ອນສຳຄັນປະຊາຊົນຢູ່. ແຕ່ຕໍ່ໄປນີ້ ຂ້າພະເຈົ້າວ່າຢູເຄຣນຈຳເປັນໄດ໋ ຕ້ອງເໝືອນກັນ, ໂປະໃດໂປະນັ້ນ, ມຶງມາແບບນີ້ ກູກໍໄປແບບນີ້, ເອົາມັນຈັ່ງຊັ້ນ. ສຸດທ້າຍ ຣັດເຊຍຈະທົນບໍ່ໄຫວ, ເພາະວ່າຣັດເຊຍນັ້ນບໍ່ຮູ້ຈັກວ່າຕົວເອງເກີດສົງຄາມໃນປະເທດ. ຄົນຣັດເຊຍນັ້ນສະໜັບສະໜູນຕອນທຳອິດ, ເຫັນດີນຳ, ເຫັນດີນຳສົງຄາມ ເພາະວ່າໄປຍຶດເອົາແຄວ້ນນັ້ນແຄວ້ນນີ້ຂອງຢູເຄຣນ. ຄົນຣັດເຊຍກໍຍິ່ງໃຫຍ່ພະເຍີພະຍອງ. ແຕ່ໃນຕອນນີ້ ສົງຄາມທີ່ພະເຍີພະຍອງນັ້ນ ປະຊາຊົນຣັດເຊຍເຈີເອງ ພໍ້ເອງ, ລູກຕາຍ, ຜົວຕາຍ, ລູກສາວຕາຍ, ລູກຊາຍຕາຍ, ພໍ່ຕາຍ. ຄົນຣັດເຊຍຮູ້ສຶກວ້າເວ່, ຄົນຣັດເຊຍຮູ້ສຶກວ່າສົງຄາມນີ້ມັນບໍ່ໄດ້ຢູ່ໄກໂຕເອງແລ້ວ, ມັນມາໃກ້ໂຕເອງແລ້ວ, ມັນເກີດຂຶ້ນແລ້ວ. ນີ້ ໃນເມື່ອເປັນເຊັ່ນນີ້ ຝຣັ່ງເສດ, ອັງກິດ, ການາດາ, ເຢຍລະມັນ, ພວກນີ້ເຂົາເຫັນວ່າບົດຮຽນຈາກຢູເຄຣນນີ້ເປັນບົດຮຽນລະດັບໂລກ, ຊຶ່ງບໍ່ເຄີຍຄິດມາກ່ອນວ່າມັນຈະເປັນສົງຄາມແບບນີ້. ຜູ້ໃດກໍຕ້ອງການລູກປາຕຣິອອດ, ຜູ້ໃດກໍຕ້ອງການອາວຸດທີ່ຮ້າຍກາດ. ແຕ່ບັດເອົາຄັກໆແລ້ວ, ອາວຸດທີ່ຮ້າຍກາດທີ່ສຸດກາຍເປັນໂດຣນໂຕນ້ອຍໆ. ໂດຣນນ້ອຍໆສາມາດໄລ່ຕີຄົນ, ໄລ່ຍິງຄົນ, ໄລ່ຕຳຄົນ ຢູ່ໃນບັງເກີ, ຢູ່ໃນຖ້ຳໃນຮູ ໃນໃສກໍແລ້ວແຕ່. ສະບາຍດີນ້ອງທະນາພອນ. ແມ້ແຕ່ຂີ່ມໍເຕີໄຊໄປກໍໄລ່ຕຳມໍເຕີໄຊເອົາ ແຕກບຶ້ມຂຶ້ນມາ, ໄປລີ້ຢູ່ໃນຕົ້ນໄມ້ກໍບໍ່ເຫຼືອ, ແລ່ນເຂົ້າໄປລີ້ຢູ່ໃນຮູລົດຖັງກໍບໍ່ເຫຼືອ, ແລ່ນເຂົ້າໄປຮື້ຢູ່ໃນຕຶກກໍບໍ່ເຫຼືອ, ໃນເຮືອນຮ້າງກໍບໍ່ເຫຼືອ. ນີ້ ມັນເປັນສົງຄາມແບບໃໝ່. ຢູເຄຣນເຂົາຄ່ອຍໆພັດທະນາ, ແຕ່ດຽວນີ້ຈະນຳສົ່ງຂາຍ, ມີປະສົບການນຳສົ່ງຂາຍ, ເອົາໄມ້ມາເຮັດໃບພັດໄດ້, ແທນທີ່ຈະໃຊ້ປລາສຕິກ ໃຊ້ໄມ້. ປລາສຕິກນີ້ມັນຈະຄົດຈະງໍ, ໄມ້ນີ້ມັນຈະບໍ່ຄົດບໍ່ງໍ. ນີ້ ແລະກໍເບົາອີກ, ໃຊ້ໄມ້ເຮັດໃບພັດ. ຢູເຄຣນຖືວ່າສະຫຼາດ, ຖືວ່າສະຫຼາດຫຼາຍໃນການເຮັດນີ້, ໃນການຜະລິດ, ໃນການສູ້, ໃນການປັບເທັກໂນໂລຢີໃຫ້ມາເປັນເຄື່ອງມືໃນການຕອບໂຕ້ສົງຄາມໄດ້. ແລ້ວກໍມີພິກໄຫວ, ວາງກັບດັກໃຫ້ຣັດເຊຍເຂົ້າມາ, ໃຫ້ເຂົ້າມາຕາຍເປັນໝູ່. ດຽວນີ້ທະຫານຣັດເຊຍຈຳນວນເປັນຫຼາຍຮ້ອຍຄົນ, ເປັນກອງພັນ, ຕົກຢູ່ໃນວົງລ້ອມຂອງຢູເຄຣນ. ຢູເຄຣນຕັດຂົວ, ຕັດກອງລຳລຽງ, ທະຫານຣັດເຊຍເບິດຫວັງພີ່ນ້ອງ, ເບິດຫວັງ, ບໍ່ມີສົ່ງອາຫານ, ບໍ່ມີສົ່ງອາວຸດ, ແຖມຍັງໂດຣນຖະຫຼົ່ມຫົວຢູ່ທຸກມື້. ບາງຄົນກໍຈຳຍອມໄປແລ້ວ ແລະ ເສຍໃຈໃຫ້ທາງສູນກາງຂອງຣັດເຊຍທີ່ສົ່ງຂຽນອາວຸດທະຫານມາບໍ່ໄດ້. ນີ້ ອັນນີ້ ນາຍໂປຕີນປະກາດເຮັດ ເຂົາຮ້ອງວ່າ ຕຳປົງໂຊນ ໝາຍວ່າເຂດປ້ອງກັນ, ແຕ່ຊິມາຍຶດເອົາດິນແດນຢູເຄຣນເພື່ອເປັນເຂດປ້ອງກັນເພິ່ນ, ມັນກໍຄົງບໍ່ງ່າຍປານນັ້ນ. ຄົນຢູເຄຣນເຂົາຈະບໍ່ໃຫ້ນາຍໂປຕີນມາເອົາປະເທດເຂົາເປັນບ່ອນເຂດກັນຊົນພີ່ນ້ອງ, ຕຳປົງໂຊນເພິ່ນວ່າ. ນາຍໂປຕີນຝັນ ອາໄສວ່າໂຕຫຼາຍ, ຂົນມາເທົ່າໃດກໍບໍ່ໝົດ, ຕາຍເທົ່າໃດກໍບໍ່ງໍ້ບໍ່ງຶດ. ບໍ່ແມ່ນພໍ່ກູຕາຍ, ບໍ່ແມ່ນແມ່ກູຕາຍ, ມາຕາຍໂລດ. ແຕ່ວ່າເຂດດາເກສຕັງ, ກາຊັກສະຕັງ ທີ່ເປັນເມືອງຂຶ້ນຂອງຣັດເຊຍນັ້ນ, ດຽວນີ້ຄົນອອກມາປະທ້ວງເຕັມບ້ານເຕັມເມືອງ. ເຂົາບໍ່ເອົາແລ້ວ, ເຂົາວ່າບໍ່ແມ່ນສົງຄາມຂອງເຂົາ. It's not my war ແລ້ວບາດນີ້. ນີ້ ເລື່ອງຂອງມັນ ມັນມາເປັນຂະໜາດນີ້ແລ້ວບາດນີ້. ອັນນີ້ມັນສະແດງເຖິງວ່າ ຖ້າຄົນລາວຕິດຕາມ, ເປັນຫຍັງຢູເຄຣນເຂົາຈັ່ງສູ້ກັບຣັດເຊຍ? ຍອມຈຳນົນຊະລະຕິ, ຈະໄດ້ຈະເລີນຄືຣັດເຊຍ. ແຕ່ວ່າມັນບໍ່ໄດ້ງ່າຍປານນັ້ນ. ເຈົ້າຍອມເປັນລູກນ້ອງແກວ, 50 ປີຜ່ານມາແລ້ວ, ເຈົ້າກໍຖືກແກວຢຽບຫົວ, ແກວເອົາປຽບ. ຄົນຢູເຄຣນເຂົາກໍປະສົບການມາກ່ອນແລ້ວ, ເປັນຫຼາຍຮ້ອຍປີມາແລ້ວ, ຄົນຢູເຄຣນເປັນທາດຣັດເຊຍ. ເຮັດຫຍັງໄປໃຫ້ແຕ່ເຂົາ, ສ້າງໃຫ້ແຕ່ເຂົາ, ໂຕເອງບໍ່ໄດ້. ເຫັນບໍ່ລະ? ດັ່ງນັ້ນຄົນຢູເຄຣນເຂົາຈັ່ງຢາກອອກຈາກຣັດເຊຍ, ເຂົາບໍ່ຢາກເປັນທາດ. ແຕ່ລາວຕາຂາວເຮົານີ້ບາງພາກສ່ວນ, ພວກທີ່ເປັນຂີ້ຂ້າມ້າໃຊ້ເຈັກແກວນີ້ນະ, ຢາກໄປເປັນຣັດເຊຍ, ຢາກໄປເປັນຂ້ອຍເຈັກ, ຢາກໄປເປັນຂ້ອຍແກວ, ຢາກໄປເປັນຂ້ອຍຣັດເຊຍ. ດັ່ງຄືບັກເພັດຂີ້ເຫຼົ້າບໍ? ບັກອັງຕົ້ນບໍ? ແລະລູກລາວຫຼານລາວຜູ້ເກີດໃໝ່ໃຫຍ່ລຸນຄູ່ມື້ນີ້ ທີ່ໄປເປັນທະຫານລາວແດງຮັບໃຊ້ເຂົານັ້ນ, ທີ່ມີຄວາມພາກພູມໃຈໄດ້ເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນຄົນໂຕເອງນີ້, ໃນຕອນນີ້ໄປໄລ່ຂ້າພີ່ນ້ອງມົ້ງຄືໝູຄືໝາຄືງົວຄືຄວາຍ, ໄລ່ຂ້າໄລ່ຍິງຄືໝູຄືໝາ, ເໝືອນດັ່ງບໍ່ແມ່ນຄົນໃນຊາດໂຕເອງ, ໄຮ້ມະນຸດສະທຳ, ໄຮ້ຄວາມເປັນທຳ. ບັກທອງລຸນເປັນຜີເປດຜີຍັກ, ບັກສອນໄຊຄືກັນ. ສອງບັກນີ້ນະ, ຢ່າໃຫ້ມັນໄດ້ຕາຍດີພີ່ນ້ອງ. ຢາກໃຫ້ມັນໄດ້ຕາຍດີ, ຕາຍສາບແຊ່ງມັນ ໃຫ້ມັນຕາຍຄືບັກຈຸມມະລີ ມັນຕາຍຄືບັກອັນນັ້ນ ພີ່ນ້ອງ, ຄົນພວກນີ້ນະ. ເພາະວ່າມັນເປັນຄົນໃຈດຳອຳມະຫິດ, ມັນເປັນຄົນໂຫດຫ້ຽມ ຜິດທຳມະດາ ຜິດມະນຸດມະນາ. ໜ້າຕາມັນຊິທຳເປັນຄົນເຊີໆຊື່ໆ, ແຕ່ວ່າຈິດໃຈມັນສຸດໂຫດຫ້ຽມອຳມະຫິດ. ບັກສອນໄຊກັບບັກທອງລຸນ, ຍຸກນີ້ສະໄໝນີ້ເປັນຍຸກຄົນໂຫດຫ້ຽມປ່າເຖື່ອນຄືບັກສອນໄຊກັບບັກທອງລຸນ. ນີ້ແຫຼະ ຄົນລາວເຮົາທັງເບິດ, ຜູ້ໃດມີຫົວໃຈເປັນລາວ ໃຫ້ຟັງ, ໃຫ້ຄິດ, ໃຫ້ພິຈາລະນາ, ຄວນຈະຊອກຊ່ອງທາງຈຸຈອດກັນໃຫ້ໄດ້, ຄວນຈະເປັນໜຶ່ງດຽວກັນໃຫ້ໄດ້. ເຮົາບໍ່ຢາກເປັນຂີ້ຂ້າເຈັກ, ເຮົາບໍ່ຢາກເປັນຂີ້ຂ້າແກວ. ສົມບັດຊັບສິນທີ່ເຮົາມີ ເຂົາຈະເອົາໄປໃຊ້ຈົນໝົດ. ເຂົາຂຸດເອົາໄປຈົນໝົດໃນດິນໃນດອນນັ້ນນະ, ຂຸດລົງໄປສະຫວັນນະເຂດນັ້ນສອງແຫ່ງ, ຂຸດລົງໄປຈົນວ່າເບິດ. ໂຄກຫີນແກ້ວເຂົາຂຸດເອົາໄປຈົນເບິດ, ເຊໂປນສອງແຫ່ງຂຸດໄປຈົນເບິດ. ຄົນລາວກໍໄດ້ແຕ່ມືນຕາເມົາ ເມົາຢູ່. ນີ້ແຫຼະພີ່ນ້ອງ, ສະບາຍດີຫຼານຕອບແທນ. ດັ່ງນັ້ນ ຖ້າວ່າຄົນລາວເຮົາຍັງບໍ່ເຂົ້າໃຈຕອນນີ້ນະ, ຍັງຫຼົງວ່າຕົວເອງຊິໄດ້ກຽດ, ໄດ້ຂ້າຄົນລາວ, ໄດ້ທຳລາຍຄົນລາວ, ໄດ້ໃສ່ຮ້າຍຄົນລາວດ້ວຍກັນ. ສະບາຍດີຈູສ່ຽວ. ແລ້ວພາກັນດີໃຈ. ສະບາຍດີສຸລະສິດ. ພາກັນດີໃຈ. ສະບາຍດີປຸລະ. ດີໃຈວ່າຕົວເອງເອົາຊະນະຄົນລາວດ້ວຍກັນ, ແຕ່ບໍ່ຄຳນຶງເບິ່ງງ່ອນດົ້ນຕົວເອງວ່າກຳລັງເຮັດຫຍັງຢູ່. ສົມບັດເຮົາເປັນຫຍັງຈະເປັນຂອງເຂົາ? ປ່າໄມ້ເຮົາເປັນຫຍັງຈະເປັນຂອງເຂົາ? ໄຟຟ້າເຮົາເປັນຫຍັງເປັນຂອງເຂົາ? ເຮົາຄວນຈະລ່ຳຈະລວຍ, ເຮົາມີສົມບັດ, ແຕ່ເປັນຫຍັງເຮົາຈັ່ງທຸກ? ຖ້າຍັງບໍ່ມີຄຳຖາມນີ້ ແລະ ຖ້າຍັງບໍ່ຫາຄຳຕອບດ້ວຍຕົວເອງນັ້ນ, ເຂົາຖືວ່າເຮົາຕາຂາວ, ເຂົາຖືວ່າເຮົາໂງ່. ຄົນຢູເຄຣນເຂົາບໍ່ຍອມໂງ່, ເຂົາອອກຈາກຄວາມໂງ່ ມາເປັນຕໍ່ສູ້, ມາເປັນເສຍສະຫຼະ ເພື່ອອະນາຄົດຂອງລູກຂອງຫຼານ ອີກ 100 ປີ 1000 ປີຂ້າງໜ້າ. ແຕ່ອ້າຍລາວນີ້ຈະຕ້ອງເປັນທາດເຂົາໄປອີກ 100 ປີ 1000 ປີຂ້າງໜ້າ. ນີ້ ມັນຈົນລົງໄປຕິກໆ, ມັນຍາກລົງໄປຕິກໆ. ລູກຫຼານກາຍໄປເປັນກຳມະກອນແຮງງານ, ລູກຫຼານກັບໄປປະເຊີນກັບບັນຫາຢູ່ໃນປະເທດໄທ, ປະເທດເພື່ອນບ້ານ, ທຳມາຫາກິນ, ເຮືອນເຊົ່າເຂົ້າຊື້, ການງານຕີນຖີບປາກກັດ. ມັນບໍ່ຄວນເປັນແນວນີ້ປະເທດລາວ, ມັນບໍ່ຄວນເລີຍ. ໃນປະເທດທີ່ເຂົາຢູ່ທະເລຊາຍຄືອິດສະຣາແອນ, ເຂົາກໍບໍ່ໄດ້ທຸກໄດ້ຍາກແບບນີ້. ເຂົາປູກຝັງບໍ່ໄດ້, ແຕ່ເຂົາກັບກາຍເປັນການກະເສດທີ່ອັນດີອັນດັບເລີດຂອງໂລກ. ລາວເຮົາຢູ່ດິນດອນຕອນຫຍ້າທີ່ອຸດົມສົມບູນ, ດິນດຳນ້ຳຊຸ່ມ, ແຕ່ກັບກາຍເປັນອຶດຢາກໝາກແຄນ, ກັບກາຍເປັນວ່າທຸກຍາກປາກແຫ້ງ. ຍ້ອນຄວາມເຂົ້າໃຈຜິດ, ຍ້ອນມຸມມອງທີ່ຜິດໆ ວ່າມີອຳນາດບາດໃຫຍ່, ໃຊ້ອຳນາດບາດໃຫຍ່, ຄົນບໍ່ມີໜັງສຽນໜັງສື, ຄົນບໍ່ເຂົ້າໃຈ, ຄົນບໍ່ມີຄວາມຮູ້, ໄປມີອຳນາດ, ໄປຖືປືນ, ໄປໃຊ້ອຳນາດບາດໃຫຍ່. ບັກທອງລຸນມັນກໍຮູ້, ບັກສອນໄຊມັນກໍຮູ້, ແຕ່ພວກນີ້ ຂໍແຕ່ວ່າມັນໄດ້ຢູ່ໃນອຳນາດຕໍ່ໄປ, ມັນຊິເປັນຫຍັງເກີດຂຶ້ນ, ມັນກໍບໍ່ສົນ. ມັນບໍ່ມີຫົວໃຈເປັນຄົນ, ມັນຫົວໃຈເປັນສັດແລ້ວ. ຫົວໃຈບັກທອງລຸນມັນເປັນສັດ. ຂ້າພະເຈົ້າຂໍສາບແຊ່ງໃຫ້ມັນຕາຍລຳບາກບັກນີ້ນະ. ຕາຍໄປໃຫ້ມັນລີ້ນລາກອອກມາຂາຍສອກນີ້ນະ. ຂໍໃຫ້ມັນເປັນເວນເປັນກຳ. ສາທຸເດີພີ່ນ້ອງເດີ. ບັກທອງລຸນ, ຄອບຄົວບັກທອງລຸນ, ເບິດຄອບຄົວມັນຫັ້ນ ໃຫ້ມັນເປັນເວນເປັນກຳ. ໃຫ້ມັນຕາຍບໍ່ໄດ້ຜຸດໄດ້ເກີດ ພີ່ນ້ອງເອີຍ. ເກີນວ່າມັນເຮັດກັບຄົນລາວ, ເກີນວ່າມັນເຮັດກັບລູກກັບຫຼານຂ້າພະເຈົ້າ. ບັກສອນໄຊຄືກັນ, ໃຫ້ມຶງເປັນເວນເປັນກຳ, ບັດຕາຍຂໍໃຫ້ມຶງຕາຍແບບຊັດດຳ ຮຸເຊນເດີ, ບັດຕາຍຂໍໃຫ້ມຶງຕາຍແບບກາດາຟີເດີ. ນີ້ແຫຼະພີ່ນ້ອງ, ໃຫ້ມັນເປັນແບບນັ້ນ, ໃຫ້ເວນກຳຕອບສະໜອງມັນ. ມັນເປັນແນວໃດ, ມັນເຮັດແນວໃດ, ກໍໃຫ້ມັນຕອບສະໜອງແບບນັ້ນ. ໃຫ້ປະຊາຊົນລາວຢຽບໜ້າມັນກ່ອນມັນຕາຍ.